ເປັນໃດ ໄດ້ຄຸຍກັບເອື້ອຍຈູລີແລ້ວບໍ່ ເລື່ອງອັນຄ່າດິນນະ? ນ້ອງຍັງບໍ່ໄດ້ຄຸຍ. ຍັງບໍ່ໄດ້ຄຸຍຊ້ຳ. ແມ່ນ. ຊິຂາຍເນາະ ດິນນະ ຊິຂາຍໄປຊື້ຢູ່ໃສບັດນີ້ນ້ອງແຕ? ກະບໍ່ຮູ້ນຳເພິ່ນ ອັນນີ້ຕາມແຕ່ເພິ່ນເລີຍ. ອໍ ສຸດແລ້ວແຕ່ເພິ່ນເນາະ. ແມ່ນ. ເພາະວ່າດິນຢູ່ຫັ້ນມັນກະ ມັນຈັ່ງໃດລະ ໃຜກໍບໍ່ຢາກຢູ່ບໍ່ ຫຼືວ່າຈັ່ງໃດ? ຄ່ອນຂ້າງ ເຮືອນຫຼັງໃຫຍ່ງາມຢູ່ເນາະ ແຕ່ວ່າແຕ່ລະຄົນກໍຄືບໍ່ເຫັນໃຜໄປຢູ່ຫັ້ນນະ. ມື້ໃດຊິມາບອກເດີ ຊິໄປຮັບເອົານີ້. ມາຮັບຢູ່ພີ້ບໍ່? ຮັບຢູ່ພີ້ແລ້ວ ໃຫ້ນ້ອງແຕເຕີມນ້ຳມັນໃຫ້ລ້ານໜຶ່ງເດີ. ບໍ່ ນ້ອງຊິເອົາເງິນໃນໃສ? ເວົ້າຫຍອກກັນແລ້ວ. ໄກບໍ່ລະ ບ້ານນ້ອງແຕຢູ່ບໍ່? ບໍ່ໄກປານໃດດອກ ບ້ານເຕົາຖ່ານໜຶ່ງ. ບ້ານເຕົາຖ່ານ ກໍຍັງບໍ່ເຄີຍໄປຈັກເທື່ອຊ້ຳ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ເປີດພາບຂຶ້ນກໍສະບາຍດີເດີ. ສະບາຍດີພີ່ນ້ອງ ສະບາຍດີ. ເອົາ ພີ່ນ້ອງ ຄລິບນີ້ກໍຄືໂທຫານ້ອງແຕອີກເທື່ອ ເພາະວ່າພໍ່ລູກແຝດເພິ່ນຢາກຄຸຍນຳ ເພິ່ນວ່າ ເພາະວ່າເພິ່ນກໍບໍ່ໄດ້ໂທຄຸຍນ້ອງແຕແຕ່ດົນແລ້ວເນາະ. ແມ່ນ ເຫັນແຕ່ໝູ່ໂທ ພໍ່ແພດກໍຢາກເບິ່ງນ້ອງແຕ ອາການນ້ອງແຕວ່າເປັນຈັ່ງໃດວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າເຮົາກໍຢາກໂທຢາກນັ້ນຢູ່ ແຕ່ວ່າເຮົາບໍ່ມີເຟສລາວຫັ້ນນະ. ແມ່ນ ມື້ນີ້ ບ່າວຈ້ອຍລາວລົງຮ້ານຄ້າກ່ອນແລ້ວ. ບ່າວໂອລີຊິຕາມລົງບໍ່? ຊິລົງແລ້ວດຽວນີ້. ໂອເຄ ພວກນີ້ຊິລົງຮ້ານຄ້າ ເຮົາຊິໂທຫານ້ອງແຕຖ້າເນາະ. ແມ່ນໆ ເຮົາຊິນັ່ງຄຸຍລົມກັບນ້ອງແຕກ່ອນເດັກນ້ອຍເນາະ. ລົງໄປຈັກໜ້ອຍຂຶ້ນມາເດີ. ບໍ່ແລ້ວ ເພິ່ນເຕີບພຸ້ນແລ້ວ. ບໍ່ວ່າດອກ ບໍ່ວ່າດອກເນາະ. ອ້າວ ອ້າວ ບໍ່ແພ້ໄດ້ ເພື່ອບໍ່ເປັນການເສຍເວລາ ໂທເລີຍ. ໂທລະສັບເຄື່ອງດຽວນີ້ເລີຍ ຂ້ອຍຊິໂທ. ວາງກ່ອນເນາະ. ເຈົ້າຊິຄຸຍຫຍັງລາວກ່ອນ ນ້ອງແຕ ຈັ່ງໃຫ້ຂ້ອຍໂທນີ້? ກະຖາມຂ່າວຄາວໄປເລື້ອຍໆນີ້ແຫຼະ. ໂອ້ ຖາມຊີວິດຊີວາລາວ. ແມ່ນ. ໂອ້ ເອົາ ໂອເຄ ພີ່ນ້ອງ ໄປໂທກັນເລີຍ. ເຮລໂລ ສະບາຍດີ. ໂດຍ. ເອົ້າ ສະດວກຢູ່ບໍ່ຕອນນີ້? ສະດວກຢູ່. ອໍ ເປີດກ້ອງເດ້ ສະດວກຢູ່ບໍ່? ໂອ້ ກ້ອງຂີ້ລ້າຍ ບ່າວວັດເດ້. ຫຼາຍຢູ່ບໍ່? ຮະ? ເວົ້າພື້ນນ້ຳມັນລົດ. ນ້ຳມັນລົດ. ກໍຫຼາຍຢູ່. ຈັ່ງໃດ ເອົາມາຝາກແດ່. ຢູ່ພີ້ກໍມີນ້ຳມັນລົດເລີຍ. ຂາຍໃຫ້ແດ່ເດີ. ຢູ່ພີ້ພັດບໍ່ມີຮອດເງິນເຕີມຊື່ໆໃດ໋. ຢູ່ພີ້ບໍ່ມີນ້ຳມັນລົດແລ້ວ. ເປີດໄດ້ແມ່ກ້ອງ. ໃຫ້ເປີດກ້ອງບໍ່ດຽວນີ້ນະ? ໃຊ່ລະເຈົ້າ. ສະບາຍດີ. ໂດຍ ສະບາຍດີ. ຕັ້ງເອົາບໍ່? ແບບນັ້ນລະ ເໝາະລະຫັ້ນ. ເປັນແນວໃດ ເລີ່ມລຸຍງານແລ້ວບໍ່? ຍັງ ມີກໍມື້ວານນີ້ແຫຼະ ພາກັນຕຳໝາກພິກອີ່ຫຍັງໄວ້. ເປັນງານຫຍັງນ້ອງແຕ? ງານແຕ່ງປ້າ ມາເດີ. ອໍ ງານແຕ່ງປ້າ ມື້ໃດລະ? ວັນທີ 12 ນີ້ແລ້ວ. ທີ 12 ໃກ້ໆ ມື້ນີ້ວັນທີ 9 ແລ້ວ. ແມ່ນ. ພໍ່ແພດເພິ່ນຢາກອັນ ແຖວບ້ານຜູ້ແລະ ເຄີຍກະທາງພຸ້ນແຫຼະ ເຄີຍກະ ພໍ່ແພດເພິ່ນ ເຄີຍທາງໃດ? ຖາມຂ່າວນ້ອງແຕ ນ້ອງແຕເອີຍ. ເຄີຍບ້ານນາໂພ. ນາໂພ. ເປັນຈັ່ງໃດຊະ ອາການແຂ້ງຂອງນ້ອງເປັນຈັ່ງໃດ ດີຂຶ້ນແລ້ວບໍ່? ມັນກະດີຢູ່ ບາດປວດ ບາດບໍ່ປວດ ແລ້ວມັນກະບາດ ເຮົາໃສ່ເຫຼັກເນາະ ມັນປວດ ອາກາດເຢັນນີ້ກະຊິປວດໄດ໋ເນາະ. ແມ່ນ ປວດ. ອໍ ພາກັນໄປທາງໃດມື້ນີ້? ບໍ່ໄດ້ໄປທາງໃດແລ້ວ ອອກມາ ວ່າຊິນັ້ນ ວ່າຊິໄປລົງສະຫວັນ ມີຄົນໂທມາຂໍຄວາມຊ່ວຍເຫຼືອ ແລ້ວກໍຕິດຕໍ່ບໍ່ໄດ້ ແລ້ວຕິດຕໍ່ເພິ່ນບໍ່ໄດ້ ເພິ່ນວ່າເປັນກ້ອນເບົ້າໃນມົດລູກ ເພິ່ນວ່າ ແລ້ວໃຫ້ລົງໄປຊ່ອຍແດ່ ເຮືອນບໍ່ມີຢູ່ ຂໍເຂົາຢູ່ຊື່ໆວ່າ ກໍເລີຍວ່າຊິລົງໄປ. ມື້ນີ້ນະ ບ່າວບອດມາແປກເດ້ ມີກະຍິ້ມກັບຫົວ ມື້ນີ້ມາແປກແລ້ວ ບ່າວບອດນະ. ແປກບໍ່? ອໍ ແຕ່ເກົ່າລາວບໍ່ໄດ້ຍິ້ມໃນຫົວບໍ່? ແລ້ວໄປກັບໃຜແດ່ມື້ນີ້? ບ່າວຈ້ອຍ Channel ເນາະ ບ່າວຈ້ອຍ Channel ບ່າວໂອລິ ແລ້ວກໍບ່າວໂອລິ Channel ສີ່ຄົນ. ໃຊ່ ບ່າວໂອລິນະ ລາວລົງໄປຊື້ເຄື່ອງໃນຮ້ານກີ້ນີ້. ເພິ່ນແຊັດມາ ເພິ່ນຮູ້ວ່າ ໂອ້ ເພິ່ນວ່າ ເພິ່ນໂທມານະ ວ່າ ໂອ້ ວ່າທີມງານອ້າຍບໍ່ເປັນຕາແລ້ວ ເພິ່ນວ່າ ເອົ້າ ເພິ່ນໂທມາຫັ້ນໃດ ເພິ່ນໂທມາແລ້ວເພິ່ນຫົວ ເອົ້າ ອັນນີ້ກໍງົງເລີຍ ເອົາແລ້ວ ພຽງວັດເຮັດວັດນັ້ນເນາະ ໂທຍາມໃດນະ ໂທມາແລ້ວຫົວຂວັນເຈົ້າບໍ່? ບໍ່ ເພິ່ນໂທ ເອົາແລ້ວ ທີມງານນີ້ບໍ່ເປັນຕາແລ້ວ ເປັນຕາເລື່ອງຫຍັງເດ້ ເຫັນນ້ອງແຊັດໄປວ່າບ່າວໂອລິຢູ່ນັ້ນບໍ່? ຢູ່ນຳກັນຢູ່ ພວມລະໂທກໍໄດ້ ມັນ ລາວເວົ້າວ່າບໍ່ເປັນຕານະ ມັນ ອັນ ບໍ່ມີຜູ້ຮອດ 100 ຈັກຄົນ. ເຮັດດອງປ້າເລີຍ ນ້ອງແຕ່ເດ້ຈ້າ ດົນປານໃດຊິເຮັດດອງ? ໂອ້ ໃຫ້ພໍ່ລູກແພດແລ້ວໄປຂໍໃຫ້ ຂໍໃຫ້ແລ້ວ ດຽວດອງດອກ ແມ່ນເຈົ້າມາຂໍໃຫ້. ໄປຂໍແບບໃດບັດນີ້ ແບບໃດ? ເອົ້າ ກະຫາເງິນມາຂໍແລ້ວ ບັດນີ້ນ້ອງບໍ່ມີເງິນເດ້ ກະຂໍໃຫ້ນ້ອງບອຍແລ້ວບັດນີ້. ບໍ່ມີເງິນຂໍ. ໂອ້ ຢ້ານວ່າວາງແຜນກັນຊິແຕ່ງກັນເດືອນໃດ ປີໃດຫັ້ນນາ. ໂອ້ ຍັງບໍ່ທັນໄດ້ນັ້ນບໍ່? ທັນໄດ້ວ່າກັນ. ຢ່າພາວ່າວາງແຜນນ້ຳຜຶ້ງ ນ້ອງມີກໍວາງແຜນ ຊິເອົາເງິນໃນໃສເດ້ ເອົາເຫຼັກອອກນີ້. ໂອ້ ຍັງຫາທາງເອົາເຫຼັກອອກຢູ່ຕອນນີ້. ແມ່ນ ດຽວນີ້ກໍບໍ່ໄດ້ຫາເງິນດອກ. ແປວ່າເຮົາຍ່າງອີ່ຫຍັງໄປມານີ້ກໍສະດວກສະບາຍຢູ່ບໍ່ ຫຼືວ່າຕອນນີ້ນະ? ບໍ່ແຫຼະ ມັນກໍປວດແດ່ຫັ້ນແຫຼະ. ກໍປວດໆ ຕ້ອງກິນຢາຕະຫຼອດບໍ່ ແກ້ປວດ? ກໍກິນຕອນອາກາດໜາວ ອາກາດເຢັນ ນ້ອງກໍກິນ. ເທື່ອນ້ອງຢາກໄປເຍືອງຂຽດ ນ້ອງກໍກິນ. ໂອ້ ໄປເຍືອງຂຽດ ເຮົາຍ່າງເນາະ. ແມ່ນ ມັນປວດ ອາການມັນປວດ ກໍເລີຍກິນຢາ. ໃຜສູນບາດນະ? ຜູ້ໃດສູນນະ? ປູ່ເພິ່ນມາຫຼິ້ນຢູ່. ເປັນໄອບໍ່ດີ. ສະຫຼຸບແລ້ວບໍ່ໄດ້ພາກັນໄປບໍ່ບັດນີ້? ໂທເຂົາບໍ່ຕິດ ແລ້ວບໍ່ໄດ້ໄປ. ບໍ່ໄດ້ໄປຊ້ຳ. ຕິດຕໍ່ບໍ່ໄດ້. ໂທທາງອິນເຕີເນັດ. ເອົາລົດຖອດມາ ຢ່າເອົາມາ ລົດຖອດ ເດ້ ຜູ້ເພິ່ນເວົ້າດັງ ໆ ເພິ່ນເວົ້າເຮັດຫຍັງ ເພິ່ນຮ້າຍບໍ່? ຢ່າຍ່າງໄປ ຢ່າເພິ່ນເນາະ. ແມ່ນ ຢ່າເພິ່ນດອກ ເພິ່ນຊິບໍ່ຢາກເຂົ້າກ້ອງ. ເປັນໄດນ້ອງແຕ່ໂຄງການນະ ເຮັດຢູທູບນະ ເລີ່ມຕັດ ຮຽນຕັດຄລິບແລ້ວບໍ່? ບໍ່ເລີຍຈ້າ ແຕ່ນ້ອງກໍ ໂອ້ຍ ເພາະວ່າກ້ອງນ້ອງມັນຢາກມົວນີ້ ກ້ອງບໍ່ແຈ້ງປານໃດບໍ່? ແມ່ນ ເພິ່ນວ່າຢາກ ໂອ້ ມັນກໍສຸດຍອດແລ້ວ. ມີແຕ່ແປງກ້ອງຫັ້ນແຫຼະ ກ້ອງ ບໍ່ບອດຄືບໍ່ໄດ້ແສງຈະດີບໍ່ບອດ? ຫືມ ໄດ້ແສງ ແລ້ວ ພໍແລ້ວ ມັນແດດ ແດດ ຂ້ອຍກໍມືດຄືກັນ. ເຮັດໄປເລື້ອຍໆເນາະ. ເປັນຈັ່ງໃດລະ ຕັ້ງແລ້ວຊ່ອງນະ ຜູ້ຕິດຕາມບໍ່ເທົ່າໃດລະ? ຍັງບໍ່ໄດ້ຕັ້ງນະ ດຽວນີ້ກຳລັງຄິດ. ກຳລັງຄິດຊື່ໆ. ໂອ້ຍເນາະ ມັນບໍ່ເປັນຈິງໃດ ເຮົາຄິດຊື່ໆ ບໍ່ລົງມືເຮັດ. ເອົ້າ ເຮັດຈັ່ງໃດວະ? ລົງມືເລີຍ ລົງມືເລີຍ ແລ້ວຈັ່ງຄ່ອຍຄິດ ຄ່ອຍຊອກຫາຄວາມຮູ້ອັນນັ້ນໄປເລື້ອຍ ໆ. ແມ່ນ ເມືອກ່ອນວ່າມື້ ແຕ່ຊິໃຫ້ບ່າວບອດລັກ. ເຮັດຫຍັງຫັ້ນນະ? ຢ່າຕ່າວກ້ອງ ມັນລາຍຕາເນາະ ພໍ່ແພດ. ແມ່ນ ສັນຍານ ເອົາໂທລະສັບ ແລ້ວ ບາດນີ້ເສັດ ແລ້ວ. ແປັບໜຶ່ງ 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 ໂອເຄ ຊັ້ນນະ ວາງ. ພາກັນກິນເຂົ້າແລ້ວບໍ່? ກິນອັນນັ້ນກິນນີ້ ນ້ຳປັ່ນເນາະ ກິນນ້ຳປັ່ນນະ ຈະໄອ ເຂົ້າບໍ່ອັນນັ້ນ ເອົາແລ້ວ ບໍ່ທັນໄດ້ພາກັນກິນຊ້ຳ ທ່ຽງແລ້ວລະ ທ່ຽງກວ່າ ທ່ຽງເຄິ່ງລະ. ຈົນຊິບ່າຍແລ້ວ ທ່ຽງ 2 ໂມງເຄິ່ງຫັ້ນ. ເປັນໃດ ໄດ້ຄຸຍກັບເອື້ອຍຈູລີແລ້ວບໍ່ ເລື່ອງອັນຄ່າດິນນະ? ນ້ອງຍັງບໍ່ໄດ້ຄຸຍ ຍັງບໍ່ໄດ້ຄຸຍຊ້ຳ. ແມ່ນ ຊິຂາຍເນາະ ດິນນະ ຊິຂາຍໄປຊື້ຢູ່ໃສບາດນີ້ນ້ອງແຕ? ກະບໍ່ຮູ້ນຳເພິ່ນ ອັນນີ້ຕາມແຕ່ເພິ່ນເລີຍ. ອໍ ສຸດແລ້ວແຕ່ເພິ່ນເນາະ. ແມ່ນ ເພາະວ່າດິນຢູ່ຫັ້ນມັນກະ ລະ ໃຜກໍບໍ່ຢາກຢູ່ບໍ່ ຫຼືວ່າຈັ່ງໃດ? ຄ່ອນຂ້າງ ເຮືອນຫຼັງໃຫຍ່ງາມຢູ່ເນາະ ແຕ່ວ່າແຕ່ລະຄົນກໍຄືບໍ່ເຫັນໃຜໄປຢູ່ຫັ້ນນະ. ມື້ໃດຊິມາບອກເດີ ຊິໄປຮັບເອົານີ້. ມາຮັບຢູ່ພີ້ບໍ່? ຮັບຢູ່ພີ້ແລ້ວ ໃຫ້ນ້ອງແຕເຕີມນ້ຳມັນໃຫ້ລ້ານໜຶ່ງເດີ. ບໍ່ ນ້ອງຊິເອົາເງິນໃນໃສ? ເວົ້າຫຍອກກັນແລ້ວ. ໄກບໍ່ແຫຼະ ບ້ານນ້ອງແຕຢູ່ບໍ່? ບໍ່ໄກປານໃດດອກ ບ້ານເຕົາຖ່ານນະ. ບ້ານເຕົາຖ່ານ ກໍຍັງບໍ່ເຄີຍໄປຈັກເທື່ອຊ້ຳ. ກໍມາຕິ ແຕ່ມື້ດອງພາກັນມາບໍ່? ເບິ່ງກ່ອນເນາະ ວ່າບໍ່ ແມ່ນໆ ຖ້າບໍ່ຄາວຽກ ຖ້າບໍ່ນັ້ນ ໂອ້ຍ ຕົກຄອງເນາະ ຊົນເຂົາເດ້ເນາະ. ແມ່ນ ລົດໃຫຍ່. ຢູ່ໃສ? ເຊໂນບໍ່ ຫຼືວ່າຢູ່ໃສ? ຢູ່ເຊໂນ. ຢູ່ເຊໂນ ຕອນ ທາງນີ້ລະ ເອົາ ເຮັດດອງ ເຮັດອັນນັ້ນ. ຕັ້ງແຕ່ມາຮອດເຊໂນກ່ອນ ຊິແລ່ນມາຮັບເອົາ. ເວົ້າພື້ນຮອດເຊໂນແລ້ວ ຂະໜາດເງິນຈ້າງຄ່າລົດຍັງບໍ່ມີເລີຍນີ້ ເນາະ ພໍ່ລູກແພດ. ພໍ່ລູກແພດຊິມານຳບໍ່? ມານຳ. ນັ້ນເດ້ ພໍ່ລູກແພດກໍຊິມາຮັບນຳ. ແມ່ນ. ມື້ນີ້ຝົນຊິຕົກບໍ່ຈັກເນາະ ພໍ່ນ້ອງແພດໂທມາ. ໂອ້ໂຫ ຄືວ່າແດດແຮງຢູ່ນະ ຈະວ່າຝົນຊິຕົກຈັ່ງໃດ? ຈັກເດ້ ຮູບແບບວ່າມື້ນີ້ວ່າພໍ່ນ້ອງແພດຢາກລົມນຳ ວ່າຝົນຊິຕົກບໍ່ຈັກແນ່ ເບິ່ງເທິງຟ້າ. ບໍ່ຕົກດອກ ບໍ່ຕົກດອກ ບໍ່ຕົກດອກພຸ້ນເນາະ ວ່າເນາະ. ແມ່ນໆ. ເປັນຈັ່ງໃດ ຄຶ້ມຝົນຊະບໍ່? ປ້າ ສຸກເນາະ ບໍ່ໄປຊື້ຫຍັງຄືມາເຫິງແທ້? ຈັກ ໄປກັບບ່າວຈ້ອຍ ແມ່ນນັ່ງເລີຍ ນັ່ງເລີຍ. ເມືອປະໂລດແຫຼະ ເມືອປະໂລດ ເມືອປະພຸ້ນ. ເມືອປະເຂົາໂລດບໍ່? ແມ່ນ ໃຜບອກວ່ານ້ອງແຕ້ວ່ານີ້? ຫາທາງເມືອເນາະ ຫາທາງເມືອເອງເດີ. ທາງເມືອເອງເດີ. ຊຸມື້ນີ້ພາກັນເຮັດວຽກຫຍັງຊະນ້ອງແຕ້ ລູກຜົວເດ້ຊະ? ບໍ່ໄດ້ເຮັດຫຍັງນະ ຢູ່ພີ້ມັນບໍ່ມີວຽກດອກ. ແລ້ວແຕ່ນ້ອງຢາກເມືອປະ. ບ່າວບອດເປັນໄອແຮງແລ້ວ ຊິໄດ້ຕິດໄອນຳບ່າວບອດ ບໍ່ເອົາໄດ໋ແບບນີ້. ຂ້ອຍກິນອັນນ້ຳປັ່ນເຈົ້າແຫຼະ ຊວນໄປກິນນີ້. ໄດ້ກິນເຢັນເນາະ. ໂອ້ ມາໃຫ້ນ້ອງກິນນີ້ຕິ ນ້ອງພາຢາກກິນ ຂ້ອຍບໍ່ມີເງິນຊື້ນີ້. ນ້ຳປັ່ນ ຢູ່ໄກໂພດເນາະ. ແມ່ນ ຢູ່ບ້ານເຮົາເນາະ ຫາວຽກຫາງານເຮັດກະຍາກແດ່ແຫຼະ ຄືວ່າ. ເອົ້າ ພວກນັ້ນນັ່ງຢູ່ໃນຫັ້ນເລີຍ ພວກນັ້ນ. ແມ່ນ ທ່ານໄດ້ຂັບມາເດ້. ໄປຊື້ກິນຢູ່ພຸ້ນບາດນີ້ ພວກນັ້ນນະ ນັ່ງຮູດກິນຮູດກິນ. ສ່ຳເດັກນ້ອຍເນາະ. ກິນບຸນສ່ຳເດັກນ້ອຍລະ. ເອົ້າ ອອກຈາກເມຍແລ້ວກໍເປັນເດັກນ້ອຍ ແລ້ວຢູ່ກັບເມຍກໍເປັນຜູ້ໃຫຍ່. ເອີ ແນວນັ້ນບໍ່ນ້ອງແຕ? ອອກຈາກເມຍແລ້ວເປັນເດັກນ້ອຍ. ເກັບຫຍັງ? ຕອນນີ້ນະ ພັກຢູ່ບ້ານປູ່ຍ່າເນາະ. ແມ່ນ. ພາກັນຢູ່ກັນຈັກຄົນລະ ເຮືອນປູ່ເຮືອນຍ່ານະນ້ອງແຕ? 10. 10 ໂອ້ ກະມ່ວນແລ້ວນະ ຫຼາຍຄົນເນາະ. ຫຼາຍຄົນມັນໄປມ່ວນ. ຜູ້ໃດແດ່ນະ ຄືຫຼາຍແທ້ ນ້ອງນຸ່ງບໍ່? ແມ່ນມາເບິດແຫຼະ 12. ປາດໂທ້ ນ້ອງນຸ່ງລູກຫຼານ ປູ່ຍ່າ ແມ່. ໂຫດອີ່ຫຼີເນາະ. ເອົ້າ ພາກັນຢູ່ແບບ ຈັກຄອບຄົວນະ ພາກັນຢູ່ນະ ແບບເປັນຄູ່ເປັນຄູ່ນະ ສ້າງຄອບຄົວແລ້ວບໍ່? ອ້າຍເອື້ອຍນ້ອງອີ່ຫຍັງ ທາງຜົວ. ລາວຄາວຽກບໍ່ເນາະ? ນ້ອງແຕຄາວຽກບໍ່? ລາວລົມທາງນັ້ນບໍ່? ລາວ ພີ່ນ້ອງເນາະ ລາວຕຽມງານ ແມ່ນວ່າໄລ່ອ້ອຍໃສ່ບັກຫຼ້າກໍເປັນ ດອງປ້າ ດອງປ້າ ມາເດີ ຊິຮອດແລ້ວໄດ໋ນີ້. ຂົ້ວໝາກພອກໝາກເຜັດແລ້ວເນາະ ເຂົາຂົ້ວໄວ້ຕຳຖ້າແລ້ວເນາະ ໄວ້ໃສ່ລາບງົວໄດ໋ນີ້. ໄປຫັ້ນແຫຼະ. ມີງົວຈັກໂຕລະ? ງົວສອງໂຕ. ໂອ້ ຄ່າສິນສອດກໍແພງເນາະ? ຈັກເດີ ອັນນີ້ນ້ອງກໍບໍ່ຮູ້ຄືກັນ. 30 ລ້ານ. ໂອ້ 30 ລ້ານ. 30 ລ້ານ ຄຳ 2 ບາດເນາະ ງົວສອງໂຕ 2 ສະຫຼຶງ. ເອີ ຄຳ 2 ສະຫຼຶງ. ໜັກເຕີບຢູ່ໄດ໋. ເນາະ ແຕ່ວ່າ 2 ບາດນີ້ ເອົາລູກແພດ ເອີ້ນເຂົາຂຶ້ນມາ ພວກນັ້ນນະ. ເອີ້ນຈັ່ງໃດ ພຸ້ນນະ ຫາເລາະ ຈົນວ່າພາຍກະເປົາເລາະເກັບຂວດໃນຂ້າງທາງລະພຸ້ນ. ເອີຍ ທີມງານກໍໄດ້ ລົງໄປເລາະຢູ່ທາງພຸ້ນລະພີ່ນ້ອງເອີຍ ລອນໆແລ່ນໆຢູ່ ຈັກແມ່ນເລາະໄປໃສ. ເມືອກ່ອນໂລດ ເມືອກ່ອນເພິ່ນໂລດ. ໃຫ້ເຂົາຍ່າງເມືອຕິ. ເອີ ເຮັດໄປທົ່ວທີບແທ້ບາດ ໃຫ້ເຂົາຍ່າງເມືອຕັ້ງແຕ່ສັ່ງແລ້ວ. ເອົາແລ້ວ ເຊໂນກັບບ້ານກໍບໍ່ໄກນະ ເມືອປາ 20 ຫຼັກໜຶ່ງເນາະ. ແຕ່ກະອັນນີ້ເດ້ເນາະ ເລື່ອງນ້ອງຕຸກນີ້ກໍຍັງທັນໄດ້ແຕ່ງເດ້ເນາະ. ເພິ່ນເລືອກໄດ້ເດ້ ເວົ້າເຖິງເພິ່ນບໍ່ໄດ້ເດ້. ເອີ ບໍ່ ເພິ່ນນ້ອງນຸ່ງຫັ້ນນະ ທາງນ້ອງແຕ ມັນຊິ ຍັງທັນໄດ້ແຕ່ງ ມັນຊິຄະລຳ. ມັນຊິຄະລຳ ແມ່ນແຫຼະ ມັນຊິຄະລຳ ບໍ່ວ່າແລ້ວ. ເອີ ຫາຊິແຕ່ງແຕ່ອັນພໍ່ຈ້ອຍເນາະ ລາວຮຽບຮ້ອຍແລ້ວ ແຕ່ງຮຽບຮ້ອຍພໍ່ຈ້ອຍ. ເບິ່ງ ລົງໄປນຳເຂົາກັບພໍ່ແພດຄຸຍຖ້າເດີ. ບໍ່ນຳນາ ນີ້ນະ ເຂົາຊິຂຶ້ນມາແລ້ວນະ. ໂອ້ຍ ນ້ອງບອກໃຫ້ເມືອປະໂລດນາ ໂອ້ຍ. ນັ່ງອຳຕ້າມຢູ່ ລົງໄປແລ້ວ ນັ່ງອຳຕ້າມ ຮູດກິນ ຮູດກິນ. ຈະແມ່ນຢາກກິນວຸ້ນນຳເຂົາບໍ່ ທີ່ລົງໄປນຳ? ເອີຍ ເປີດກະຈົກແລ້ວຄວັກມານະ. ເນາະ ລົດນີ້ ລົດຍັງຫຼາຍຊ້ຳ ຢູ່ນີ້ລະ ຢູ່ນີ້ນະ ມັນມາ ທາງນີ້ພີ່ນ້ອງເອີຍ ທາງນັ້ນກໍຈະເປັນຮ້ານຂາຍຢາຂອງເອື້ອຍກຶ້ມເນາະ ເອົາໄປຈອດລົດໄວ້ນີ້. ພາກັນໄປກິນວຸ້ນເບິດແລ້ວນ້ອງແຕເອີຍ. ນັ້ນ ຍັງເຫຼືອເຈົ້າບໍ່ບັດນີ້? ແມ່ນ. ຈັກໜ້ອຍເຈົ້າກໍຢາກໄປນຳແລ້ວນະ. ແມ່ນລະ ຈັກໜ້ອຍກໍຢາກໄປນຳແລ້ວ. ເອີ ຝາກມາໃຫ້ກິນແດ່ວຸ້ນກະ. ຝາກມາໃຫ້ກິນ ຝາກໄປຈະໄດ້ບັດນີ້ ບັດຂາກັບມາພຸ້ນແລ້ວ. ບໍ່ ຍັງວາງແຜນຊິກັບມາຢູ່ພີ້ຢູ່ບໍ່ ຫຼືວ່າຢູ່ບ້ານຂອງປູ່ຍ່າເລີຍບໍ່? ບໍ່ແລ້ວ ນ້ອງກໍຍັງຊິໄດ້ເມືອຢູ່ບ້ານຢູ່. ເອີ ເມືອຢູ່ບ້ານ. ເອີ ແລະ ອັນວາງແຜນຊິຊື້ທີ່ເກົ່າຄືນບໍ່ ຫຼືວ່າຈັ່ງໃດ? ຄືເຫັນເບົາລີເພິ່ນໄປຖ່າຍໄປຫຍັງໄປເບິ່ງຢູ່. ອັນນີ້ກໍນ້ອງກໍບໍ່ຮູ້ຄືກັນເດ. ຕາມນຳຜູ້ໃຫຍ່ເພິ່ນເນາະ ສຸດແລ້ວແຕ່ເພິ່ນ ແມ່ນ ຫຼືວ່າເຫັນຄວນວ່າຊັ້ນຊະ. ເພາະວ່າຊື້ຢູ່ໃດມັນກໍຄືເກົ່າແຫຼະ ເພາະວ່າເຮືອນຫຍັງມັນກໍດອກເບິດແລ້ວຫັ້ນນະ. ແມ່ນ ເປັນເສົາຫ້ອງນ້ຳກໍມັນປວກກິນເບິດແລ້ວ ຕ້ອງໄດ້ທຸບໃໝ່ເນາະ. ແມ່ນ ທຸບໃໝ່ເຮັດໃໝ່ເບິດ ມັນກໍຄືເກົ່າ. ແຕ່ວ່າເຮືອນຫຼັງນັ້ນນີ້ບໍ່ມາຢູ່ບໍ່ ຫຼືວ່າຈັ່ງໃດ? ເຮືອນຕົວເອງນີ້ແຫຼະ. ເອີ ບໍ່ຢູ່ບໍ່? ເຮືອນ ບໍ່ ເຮືອນຢູ່ດົງມະງິ້ວ ອັນ ເຮືອນແມ່ຕົວ ບໍ່ ອັນຫຼັງທີ່ຢູ່ໂນນສັນຫັ້ນນະ ບໍ່ຢູ່ເນາະ? ບໍ່ ນ້ອງບໍ່ເມືອຢູ່ແລ້ວນະ. ອໍ ເພາະມັນໃກ້ແລ້ວມັນ ບໍ່ເວົ້າຊະເນາະ ຄືແບບອັນນີ້ແດ່ ເຮົາກະອັນນີ້ຍາກເນາະ. ນ້ອງບໍ່ໄດ້ອັນນັ້ນໃດ ເລື່ອງນັ້ນນະ ນ້ອງບໍ່ໄດ້ຄິດອຸກເລີຍວ່າ ເອີ ວ່າມັນໃກ້ຈັ່ງຊັ້ນຈັ່ງຊີ້ ນ້ອງແບບ ບໍ່ແມ່ນວ່າ ຄັນແມ່ນວ່າຊິເວົ້າວ່າຢ້ານຄົນ ມັນກໍບໍ່ແມ່ນວ່າມີຜູ້ໜຶ່ງສອງຄົນເນາະ ກໍຕ້ອງຢ້ານແບບພວກອີກບໍ່ ພວກມັນບໍ່ດີບໍ່ ແນວນີ້ຫັ້ນນະ ເຮົາພັດມີແຕ່ຜູ້ຍິງເດ້ ຄັນແມ່ນວ່າຊິເມືອກະ. ອໍ ແລະນ້ອງໆເດ້ຊະ ຢູ່ດີມີແຮງສະບາຍດີບໍ່ ນ້ອງຕິກນ້ອງມິກ? ສະບາຍດີຢູ່ ເພິ່ນກໍມື້ວານນີ້ໂທຫຼິ້ນນຳເພິ່ນຢູ່. ນ້ອງໆນະໄປຢູ່ນຳໃຜເກາະ? ຢູ່ນຳປູ່. ຢູ່ນຳປູ່ ຢູ່ໃສນະ? ຢູ່ໄທບໍ່? ຢູ່ໃສ ຄືໄດ້ຍິນຂ່າວຢູ່ທາງໃດ? ແມ່ນ ຢູ່ໄທ. ຢູ່ໄທ. ເພິ່ນກໍໄປຮຽນ ຫາກເພິ່ນວ່າປິດເທີມນີ້ ເພິ່ນວ່າຊິເມືອຫຼິ້ນບ້ານຄືກັນເພິ່ນ. ໂອ້ ໄດ້ໄປຮຽນ ໂອ້ຍ ດີແລ້ວຊັ້ນນະເນາະ ໄດ້ເຂົ້າໂຮງຮຽນອີກ. ເຂົ້າໂຮງຮຽນ. ແຕ່ກ່ອນບໍ່ໄດ້ຮຽນ. ດີລະ ດີລະ ຄືຊິບໍ່ໄດ້ອັນມາງ່າຍດອກເນາະ ຮຽນຢູ່ໄທ. ປິດເທີມນີ້ແຫຼະ ເພິ່ນວ່າຊິມາຫຼິ້ນບ້ານເພິ່ນນະ. ເອີ ປິດເທີມແລ້ວຊິມາຫຼິ້ນ. ແມ່ນ. ຊ່ວງໃດລະປິດເທີມຮຽນຢູ່ໄທນີ້? ວັນທີ 30 ຕິ. ເດືອນນີ້ບໍ່? ເດືອນນີ້ແຫຼະ. ເອີ ມັນບໍ່ຄືຢູ່ບ້ານເຮົາໄດ໋ເນາະ ຢູ່ຝັ່ງລາວເຮົາບັດ ເດືອນ 6 ພຸ້ນແຫຼະເນາະ ປິດເທີມ. ແມ່ນ ມິຖຸນາຍົນ ພີ່ນ້ອງເອີຍເນາະ ປິດເທີມ. ຈັ່ງໃດ ໄຊບຸນນະ? ຮະ? ບໍ່ໄດ້ປັ່ນກັນບໍ່? ເດ້ຊະ ຄືເດີໄວ້ແທ້ ຄືຢາ ຄືຢາດີໄອ ເປັນໄອ ເປັນຖົງຢາໄອ້ນີ້ກໍໄດ້ ຖືໄວ້ ສະແດງວ່າເມືອສັກກັນບໍ່ນີ້? ສັກກັນ ສັກກັນ. ອ້າວ ສະບາຍດີນ້ອງແຕນະຕິ. ສະບາຍດີນ້ອງແຕແດ່ ອ້າວ ໂອລິ. ສະບາຍດີນ້ອງແຕ. ໂດຍ ສະບາຍດີ. ເຈົ້າໂທ ໄດ້ກ້າໃຫ້ຜູ້ໃຫຍ່ສະບາຍດີ. ເຈົ້າໂທໄປແລ້ວຫົວບໍ່? ເຈົ້າໂທມາແລ້ວ ເຈົ້າເວົ້າຫຍັງເຈົ້າຫົວນະ ນີ້ບໍ່ເຂົ້າໃຈເລີຍ. ຫົວຂວັນພໍ່ແພດ. ຫົວຂວັນລະ ຫົວຂວັນໃຜພິສາ. ໄປໆໆ ໂອເຄ ນ້ອງແຕ ຄລິບລະ ເມືອກ່ອນບັດນີ້. ໂອເຄ ໂອເຄ ແລ້ວມີວຽກຊິໂທຫຼິ້ນນຳໃໝ່ ມີຫຍັງກໍໄດ້. ໂອເຄ ໂອເຄ ບາຍບາຍ ບາຍບາຍ. ມັນຊິເບິ່ງຮອດສອງບໍ່ ເຈົ້ານະ.